ທີ່ສຸດ. ຄ່ອຍ ຄ່ອຍ. ແນວນີ້ບໍ່? ເອີ ແບບນັ້ນລະ. ໄດ້ບໍ່? ໂອ້ຍ ເປັນຈັ່ງໃດ? ຍ່າງຂ້າມໄດ້ຢູ່ຕິ? ໄດ້ຢູ່ດອກ. ເອີຍ ທາງນີ້ກະໂຫດອີ່ຫຼີ. ນີ້ພີ່ນ້ອງ ອີກມຸມໜຶ່ງກໍຈະເຫັນເຮືອນເພິ່ນຕັ້ງຢູ່ຝັ່ງນີ້ເນາະ ເຫັນໝູ່ບ້ານເພິ່ນ ເປັນປ່າໃຫຍ່ເດ້ດ້ານຫຼັງນີ້ພີ່ນ້ອງ. ຮະ? ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ່ອຍພາທ່ຽວພີ່ນ້ອງ. ພົບກັນ ທຣິບນີ້ບ່າວຈ່ອຍຊິພາພີ່ນ້ອງເຂົ້າໄປໝູ່ບ້ານລຶກລັບກາງປ່າເດ້ພີ່ນ້ອງ. ໝູ່ບ້ານທີ່ບໍ່ມີໄຟຟ້າ ບໍ່ມີສັນຍານອິນເຕີເນັດເນາະ. ມີຫຼາຍໝູ່ບ້ານເຂົ້າໄປເນາະ. ນີ້ເຮົາກຳລັງຈະເຂົ້າບ້ານທຳອິດພີ່ນ້ອງ ບ້ານແລກ. ໄລຍະທາງຈາກນີ້ເຂົ້າໄປກໍປະມານ 3-4 ກິໂລຕໍ່ບ້ານໜຶ່ງພີ່ນ້ອງເອີຍ. ມັນກໍຈະມີສາມສີ່ບ້ານເຂົ້າໄປ ແລ້ວເຮົາກໍຈະເຮັດເປັນ EP EP ໃຫ້ພີ່ນ້ອງຕິດຕາມເດີ ຕິດຕາມເດີພີ່ນ້ອງເນາະ. ກໍຈະມີ EP 1 ກ່ອນເນາະພີ່ນ້ອງເນາະ. ຈະມີຫຼາຍໝູ່ບ້ານ ໝູ່ບ້ານມີຄວາມເປັນຢູ່ແບບໃດກໍຝາກກົດຕິດຕາມເລີຍພີ່ນ້ອງເນາະ ຕິດຕາມເບິ່ງ. ເຮົາຈະໄປອອກພຸ້ນ ແລ້ວເຮົາບໍ່ໄດ້ກັບມາທາງນີ້ເດ້ພີ່ນ້ອງເອີຍ. ມັນກ້ຽວໄປແບບນີ້ພີ່ນ້ອງ ມັນເຂົ້າໄປແບບນີ້ແລ້ວມັນຕັດອອກພີ່ນ້ອງ ອອກເສັ້ນທາງດຳເລກ 9 ເສັ້ນທາງເມືອງ ເສັ້ນທາງໃຫຍ່ວ່າຊັ້ນຊະເນາະພີ່ນ້ອງເນາະ. ເຂດເມືອງເຊໂປນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ໂອເຄ ເຂົ້າໄປຕິດຕາມເບິ່ງນຳກັນເລີຍເນາະ. ນີ້ພີ່ນ້ອງ ມີແຕ່ພູເຂົາເດ້ເນາະ. ໄຮ່ເກົ່າເຂົາກໍ ນີ້ເສັ້ນທາງເຮົາເຂົ້າມານີ້ພີ່ນ້ອງ ບໍ່ຄ່ອຍມີຄົນທ່ຽວມາດອກ. ສັງເກດໄປນຳກັນພີ່ນ້ອງວ່າຊິມີບໍ່ ລົດຈັກ ຫຼືວ່າລົດ ນັ້ນ ຊາວບ້ານເພິ່ນເຂົ້າອອກມາບໍ່ ຊິມີບໍ່? ບ່າວຈ່ອຍວ່າໜ້າຈະບໍ່ເຫັນເລີຍເນາະ. ນີ້ຄືເສັ້ນທາງທີ່ເຮົາຈະເຂົ້າໄປພີ່ນ້ອງເນາະ. ອັນຍາມຝົນນີ້ໄປບໍ່ໄດ້ເລີຍພີ່ນ້ອງ ລຳບາກ. ນີ້ກໍຝົນຢຸດໄປປະມານ 2-3 ອາທິດແລ້ວເຮົາຈຶ່ງເຂົ້າມາ. ກໍຍັງເສັ້ນທາງກໍຍັງ ໜ້າຈະຍັງລຳບາກ ໜ້າຈະຍັງຍາກຢູ່ ແຕ່ວ່າຢາກໃຫ້ພີ່ນ້ອງໄດ້ເຫັນເນາະ. ແຕ່ເຮົານີ້ໃສ່ລອງເທົ້າຜ້າໃບມາຢ່າງເທ່ເນາະ. ລົງກ່ອນເທີ ລົງກ່ອນ ແອັດລົງກ່ອນ. ຮອດຊື້ໃຫ້ລຸງເລີຍ. ລົງ ເອົາ ລົດເພິ່ນກໍມາ ເອົາ ລົ້ມບັດນີ້. ດີກັນບັດນີ້. ສະບາຍຢູ່ບໍ່ທາງ? ເອີ ເພິ່ນ ຊາວບ້ານເພິ່ນວ່າສະບາຍ ເຮົານີ້ເວົ້າຍາກລະ. ອອກມາແຕ່ບ້ານໃດ? ບ້ານເຮົາ ບ້ານລະຈັດນີ້. ເອີ ອອກໄປເມືອງພຸ້ນລະນີ້. ເອີ ດ່ານແລກເດ້ນີ້ ເພິ່ນວ່າສະບາຍວ່າ. ດ່ານແລກກະ ໄດ້ຍ່າງລະ ແຮງເຕັກແລ້ວນີ້ ມີແຕ່ພູເຂົາທັງນັ້ນ. ລາວວ່າສະບາຍເດ້ ລາວວ່າ. ເອີ ສະບາຍເພິ່ນ ນີ້ ແຕ່ເຮົານີ້ ເຂົາເຈົ້ານະ ເວົ້າບໍ່ໄດ້ຍາກເລີຍພີ່ນ້ອງເອີຍ ເພາະເຂົາເຄີຍໄປເນາະ. ໄປ ໄປ ເດີນທາງເລີຍ ຍັງອີກຫຼາຍເສັ້ນທາງພີ່ນ້ອງ ໄປ. ມັນມີທາງເຄິ່ງໆ ພຸ້ນເນາະ ເດພຸ້ນ ມັນມີຮອຍທາງຢູ່ເຄິ່ງພຸ້ນ. ຍັງເຂົ້າໄປສ້າງເສັ້ນເທິງອີ່ຫຼີ. ບໍ່ມີນະ. ມີ ຂ້ອຍເຫັນຢູ່. ໄປໄດ້ນີ້ນະ ເບິ່ງທາງ ໄຕ່ໄດ້ຢູ່ຕິນີ້ ໄດ້ລູກຕົກ ເບິ່ງ ມາໄດ້ ມາໄດ້ບໍ່? ເສັ້ນທາງໄປໝູ່ບ້ານລຶກລັບພີ່ນ້ອງເອີຍ ເປັນຈັ່ງໃດເນາະ? ລົງກະຕຳ ຂຶ້ນກະຕຳ ເບຣກໜ້າດີທີ່ສຸດ. ຄ່ອຍ ຄ່ອຍ ເອີ ແບບນັ້ນລະ. ໄດ້ບໍ່? ໂອ້ຍ ດັນລະ ມັນເຫຼືອເກີນ ໄປ ໄປ. ຫ້ວຍໜຶ່ງນີ້ບໍ່ໄດ້ພາກັນເຈັບ ຈັບໄດ້ແຮງເຕັກຕົວນັ້ນນະ. ອີກຫ້ວຍໜຶ່ງລົດໄຫຼຄືນ ລົ້ມ. ໂອ້ຍ ໄປ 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 ໄປເດີນທາງຕໍ່ອີກ ພຸ້ນລະຍັງອີກໄກຢູ່. ໂອ້ ມັນແບບ ມັນຂາດ ມັນນັ້ນໝົດເນາະ. ທີ່ແມ່ນນີ້ ນີ້ ນີ້ ຕົວນີ້ເນາະ. ເດ້ ຄືໃສ່ເຂີ ໄປ ເດີນທາງຢູ່ຕົງກາງ. ກໍແຕ່ກ່ອນບໍ່ໄດ້ເປັນແນວນີ້ເດ້. ກ່ຽວເປັນແນວໃດ? ຍ່າງຂ້າມໄດ້ຢູ່ຕິ? ໄດ້ຢູ່ດອກ. ເອີຍ ທາງນີ້ກະໂຫດອີ່ຫຼີ. ມັນເນາະ ນ້ຳມັນເຊາະເປັນຫ້ວຍໝົດເລີຍເນາະ. ແຕ່ກ່ອນບໍ່ໄດ້ເປັນແນວນີ້ເນາະ. ແຕ່ກ່ອນມັນບໍ່ໄດ້ເປັນຫ້ວຍແບບນີ້ໃດ໋. ແຕ່ກ່ອນເປັນນ້ຳນ້ອຍໆໜຶ່ງເນາະ. ນ້ຳນ້ອຍໆ ນີ້ແບບ ນີ້ເບິ່ງນະ ມັນເຊາະມານະ. ປ້າ ຊາວບ້ານເວລາເນາະ ເບິ່ງນະ. ຊາວບ້ານນະ ເວລາເຂົາເຈົ້າເຈັບປ່ວຍນະ ພໍແຮງເນາະ ເພື່ອຊິອອກໄປໂຮງບານ. ໂອ້ຍ ໄປ ໄປ ໄປຕໍ່ອີກບັດນີ້. ນີ້ອີກຈັກກິໂລນີ້ ຈະຮອດແລ້ວບໍ່ນີ້? ໜ້າຈະຢູ່ 2 ກິໂລ. ໂອ້ຍ ໄປ ໄປ ເດີນທາງຕໍ່ສວນມັນ. ເຮົາເຂົ້າໄປນີ້ ເຮົາຊິຖາມຊາວບ້ານວ່າມີແຕ່ເສັ້ນທາງດຽວນີ້ບໍ່ ຫຼືວ່າມີເສັ້ນທາງອື່ນອີກ? ຮອດແລ້ວພີ່ນ້ອງເອີຍ ຮອດແລ້ວ ປວດແຂນໝົດ ເພິ່ງລົດ. ຮອດແລ້ວພີ່ນ້ອງ ຈອດຢູ່ນີ້ບໍ່ ສາວຜູ້ໄທ ຊິລົງພຸ້ນ. ເບິ່ງ ເບິ່ງນີ້ກ່ອນ ໄປຝັ່ງນັ້ນບໍ່? ເລາະຊົມໝູ່ບ້ານເພິ່ນຝັ່ງນີ້ກ່ອນກໍງາມນະ. ເພິ່ນກຳລັງເຮັດສວນຜັກສວນຫຍັງ. ຕິເພິ່ນຊິເຮົາມາຮອດເນາະ ບໍ່ຈ້ອຍ. ເຂົ້າມາຮອດແລ້ວພີ່ນ້ອງເອີຍ. ບ້ານນີ້ເອີ້ນບ້ານລະເຈືອດ ບ້ານລະເຈືອດ ເປັນບ້ານຂອງຊົນເຜົ່າບຣູ ຊົນເຜົ່າຕຣີ ເຂດເມືອງເຊໂປນ ແຂວງສະຫວັນນະເຂດເດີພີ່ນ້ອງເດີ. ດຽວເຮົາຊິພາເລາະຊົມບ້ານນີ້ກ່ອນເນາະ. ຄືສຽງຄຶກຄື້ນຢູ່ເດ້ ເພາະວ່າເຂົາແລ້ວເຂົ້າເດ້ ເຂົາໜ້າຈະຮຸດເຂົ້າຮຸດ ມັນສຽງຕຳເຂົ້າບໍ່? ໂດຍ. ດຽວບ່າວຈ້ອຍຈະພາເລາະອີກເທື່ອໜຶ່ງ. ນີ້ນະ ສຽງເພິ່ນຕຳເຂົ້າຢູ່ຝັ່ງນີ້ພີ່ນ້ອງ. ຄົນຫຼາຍເດ້ມື້ນີ້ຢູ່ເຮືອນ. ງາມເນາະ ໝູ່ບ້ານນີ້ກະເນາະ. ນີ້ ມີນ້ຳຫ້ວຍໄຫຼ. ອັນນີ້ໜ້າຈະເປັນເລົ້າເຂົ້າເພິ່ນ ຍຸງເຂົ້າເພິ່ນເນາະ. ອັນນີ້ຕຳເຂົ້າແລ້ວໃໝ່ໆນະ. ໂອ້ ສຽງໄກ່ຂັນອີກເນາະ. ໂອ້ ເພິ່ນຕຳເຂົ້າຢູ່ພຸ້ນ. ບ້ານແຕ່ດັ້ງເດີມ ຕັ້ງແຕ່ສະໄໝສົງຄາມພຸ້ນແຫຼະພີ່ນ້ອງເອີຍ. ແມ່ເຖົ້າເພິ່ນຕຳເຂົ້າບໍ່? ສຽງກຸກກັກກຸກກັກ ຕຸ່ມຕ່ຳຕຸ່ມຕ່ຳຢູ່ເນາະພີ່ນ້ອງເນາະ. ຕຳເຂົ້າບໍ່ແມ່ເຖົ້າ? ຕຳເຂົ້າບໍ່? ໂອ້ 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 ເຮົາ ລຳບາກຫຼາຍເພິ່ນວ່າເຮົານະ. ນີ້ພີ່ນ້ອງ ອີກມຸມໜຶ່ງກໍຈະເຫັນເຮືອນເພິ່ນຕັ້ງຢູ່ຝັ່ງນີ້ເນາະ ເຫັນໝູ່ບ້ານເພິ່ນ ເປັນປ່າໃຫຍ່ເດ້ດ້ານຫຼັງນີ້ພີ່ນ້ອງ. ຮະ? ໂອ້ ອັນນີ້ໂຊລາເຊວເນາະ ສາກໂທລະສັບໂຊລາເຊວພີ່ນ້ອງ. ເອີ ສາກໄວ້ເລີຍນັ້ນເລີຍເນາະ ສາກ ແລ້ວກໍມີໝໍ້ແບັດນ້ອຍໆນີ້ ແລ້ວກໍມີປັກສາກໂທລະສັບຢູ່ນີ້ພີ່ນ້ອງເນາະ ແຂວງ. ເອົາ ຕຳເຂົ້າເວລາ ຕຳເຂົ້າ. ແຖວນີ້ບໍ່ມີໂຮງຮຽນດອກພີ່ນ້ອງ ໂຮງຮຽນກໍຢູ່ໄກ ໂຮງຮຽນນະ. ຫຼານນ້ອຍ ເອົາຕັງນາວ ເຊື່ອມາກລອກເນຍໄນ. ອູ້ ນ້ອຍໆນີ້ກໍຕຳບໍ່? ພຸ້ນ ໂອ້ ຮຽນຕຳ ກຳລັງຮຽນ. ໄປ ເຮົາພາເລາະຕໍ່ໄປ. ໝູ່ບ້ານຫຼົບຫຼີກແຕ່ໄພສົງຄາມໝົດແຫຼະພີ່ນ້ອງເອີຍ ແລ້ວກໍບໍ່ໄດ້ຍ້າຍອອກເລີຍ ຢູ່ເລີຍເນາະ. ບາງຫຼັງກໍໃຫຍ່ ບາງຫຼັງກໍໃຫຍ່ ແຕ່ວ່າບາງບ້ານເຂົາມີໄມ້ຫຼາຍ ເຂົາກໍໄດ້ເຮືອນໃຫຍ່ເຮືອນງາມຢູ່. ນີ້ເພິ່ນກຳລັງອັນນັ້ນບໍ່ນີ້ ສ້ອມແຊມເລົ້າເຂົ້າ ສ້ອມແຊມ ຫຼືເອົາເຂົ້າຂຶ້ນເລົ້າ. ແຖວນີ້ເປັນແຫຼ່ງງົວແຫຼ່ງຄວາຍ ໄປຖາມຂ່າວເພິ່ນກ່ອນ. ສຳບາຍດີ. ເອົາເຂົ້າຂຶ້ນເລົ້າບໍ່? ເອີ ເກັບກ່ຽວເຂົ້າ. ແມ່ນ ແລ້ວ ແລ້ວ ກ່ຽວເຂົ້າ ແລ້ວ ແລ້ວ ຍັງແກ່ເຂົ້າ. ໂອ້ ຍັງເອົາເຂົ້າມາບັດນີ້. ເອີ ເອົາລົດຈັກແກ່ ເອົາແບກ ແບກເອົາເລີຍ. ເອີ ລົດຈັກບໍ່ໄດ້ບໍ່? ນີ້ບໍ່ມີທາງນະ ບໍ່ມີທາງເນາະ. ເອີ ທາງຍາກ. ແບກມາໄດ້ເທື່ອລະຈັກເປົາ? ເທື່ອລະເປົາໜຶ່ງ ເປົາໜຶ່ງ ເມຍເປົາໜຶ່ງ. ເອີ ເຈົ້າເປົາໜຶ່ງ. ແມ່ນ. ໄດ້ຈັກສອບປີນີ້? ເອົາແຕ່ເບິ່ງ 50 50. ໂອ້ ກວ້າງແລ້ວ ຈະໄດ້ 50 ເນາະ. 50 ສອບ 50 ສອບ. ໂດຍ ບໍ່ ເສັ້ນທາງເຂົ້າມານີ້ມີທາງດຽວນີ້ບໍ່? ເອີ ມີແຕ່ທາງດຽວນີ້. ບໍ່ມີທາງໃໝ່ບໍ່? ທາງແຍກບ່ອນສວນແມ່ເມັກ. ເອີ ເຈົ້າບໍ່ໄປດອກ ຢ້ານຂ້ອຍບໍ່ຮູ້ດອກເນາະ. ເອີ ຫ້າມບ່ອນທາງແຍກຂຶ້ນພູ ເອີ ຢູ່ສວນແມ່ເມັກເອງ. ເຈົ້າໄປຊື່ໆເລີຍ. ມາຮອດພີ້ບໍ່? ເອີ ລົງຢູ່ໃສ? ລົງໝ່ອງໃດ? ລົງ ບ້ານຕານາງ. ອໍ ບ້ານຕານາງ. ເຈົ້າໄປຊື່ເລີຍ ເຈົ້າບໍ່ແວະທາງສວນແມ່ເມັກໄງ. ຢ້ານ ຂີ່ຜູ້ດຽວ ຢ້ານເລີຍ. ນີ້ມັນກວ້າງຢູ່ເດ້ ປອງມັນຄັບ ພີ່ນ້ອງ. ໂອ້ ຄັກເນາະ. ໂອ້ ຊັນເຕີບເດ້ນຳ ຂຶ້ນໄດ້ບໍ່? ນີ້ຂຶ້ນທາງຂວາມືນີ້ ຍາກບໍ່? ເຈົ້າໄປສະລໍ ຂ້ອຍຊິໄປຈອດເຈົ້າກໍບໍ່? ໄປກ່ອນ. ອ້າວ ທີມງານສະງັດທາງຂຶ້ນແລ້ວ. ບໍ່ ຄັນໄປສອງມັນຊິມີລອດ ບັດປຽກ. ໄປ ຈອດກ່ອນ ຈອດກ່ອນ ທາງຍາກ ຈອດກ່ອນ ລົງກ່ອນ. ສ່ຳນີ້ເຮົາບໍ່ຢ້ານນະ. ນີ້ພີ່ນ້ອງ ບ້ານສວນ ສະບາຍດີ. ໂອ້ ເພິ່ນຄືນັ່ງຢູ່ແບບນີ້ເນາະ. ມື້ນີ້ພັກຜ່ອນ ບໍ່ໄດ້ໄປວຽກໄປງານເນາະມື້ນີ້ເນາະ. ອ້າວ ແມ່ນີ້ກໍເຂົ້າມາພີ້ບໍ່? ອາຍະນີ້ເຂົ້າມາພີ້ລະ ມາຫຼິ້ນບໍ່? ມາຢາມພີ່ນ້ອງ. ເອີ ເອີ ພາກັນນັ່ງພັກຜ່ອນເນາະ. ແລ້ວເຂົ້າໄຮ່ແລ້ວເນາະ ຮູດເຂົ້າແລ້ວໝົດແລ້ວເນາະ. ແລ້ວເດີ ເຂົ້າ ເຂົ້າໄຮ່ແລ້ວ ແລ້ວພັກຜ່ອນພີ່ນ້ອງເອີຍ. ຈັກໜ້ອຍກໍຖາງໄຮ່ປູກມັນອີກ ຖາງໄຮ່ປູກເຂົ້າອີກພີ່ນ້ອງ. ບັນຍາກາດໝູ່ບ້ານດັ້ງເດີມພີ່ນ້ອງ. ເຮົາໄປຝັ່ງນັ້ນກໍເຫັນເທົ່ານັ້ນ. ນີ້ເພິ່ນກຳລັງເກັບໝາກເຜັດພີ່ນ້ອງ ໝາກເຜັດໄຮ່ເດ້ເນາະ. ຖ້າເຮັດເກັບໝາກເຜັດນີ້ ເກັບໝາກເຜັດໄຮ່ບໍ່? ໝາກເຜັດໄຮ່ຫັ້ນແຫຼະ. ໝາກເຜັດໄຮ່ນີ້ເຜັດແທ້ພີ່ນ້ອງເອີຍ. ເຜັດ ເຜັດ ເຂົາບໍ່ໄດ້ໃສ່ຝຸ່ນ. ໂດຍ ບໍ່ໄດ້ໃສ່ຝຸ່ນເນາະ. ເອີ ບໍ່ໄດ້ໃສ່ຝຸ່ນ ມັນບໍ່ໄດ້ຈາງດອກ. ແມ່ນຄວາມແມ່ເຖົ້າເວົ້າເດ້. ແຕ່ເຮົາກິນເບິ່ງເຜັດພີ່ນ້ອງເອີຍ ເຜັດແຮງອີ່ຫຼີ. ເຜັດຈົນແບບນັ້ນເລີຍນະ. ລາວວ່າບໍ່ໄດ້ໃສ່ຝຸ່ນແລ້ວມັນບໍ່ໄດ້ຈາງລາວ. ບໍ່ໄດ້ຈາງ. ມັນເຜັດອີ່ຫຼີ. ເຜັດອີ່ຫຼີ. ເຜັດທຳມະຊາດເນາະ ເຜັດນຳຝົນນຳໝອກ. ເພິ່ນປູກເຂົ້າແລ້ວກໍປູກໝາກເຜັດໃສ່ ປູກມະເຂືອໃສ່ພີ່ນ້ອງໃນໄຮ່ນະ. ເຮັດກິນຫຍັງອັນນັ້ນ? ເຮັດກິນຫຍັງ? ລາມຫຍັງ? ລາມ ລາມຂຽດໝາກນາວ. ໂອ້ ລາມຂຽດໝາກນາວ ຂອງແຊບເດ້ເນາະ. ລາມນາວ ຂຽດມະນາວ. ແຖວນີ້ບໍ່ອຶດຂຽດໝາກນາວແຖວນີ້. ການໄປຂາຍໃຫ້ຄົນລາວໄດ້ຂາຍໄດ້ ຄົນລາວເຂົາມັກ. ເອີ ເຂົາຂາຍແທ້ເດ້. ເຂົາໄດ້ ໂອ້ ເຂົາຫຼາຍ. ແມ່ນໆ ເຂົາໄປຂາຍໃນສາມສີ່ໂຕກໍໄດ້ຫຼາຍ. ເອົາ ແມ່ເຖົ້າເວົ້າລາວເກັ່ງເນາະ. ເອີ. ແມ່ເຖົ້າເວົ້າລາວເກັ່ງອັນນີ້ ແມ່ເຖົ້າເດ້. ແມ່ເຖົ້າກໍຢູ່ນີ້ບໍ່? ຢູ່ນີ້ ນີ້. ພຸ້ນ ເອົາ ຢູ່ແຕ່ພຸ້ນແຕ່ເກົ່າຫັ້ນ. ຢູ່ໃສແມ່ເຖົ້າ? ຢູ່ກ່ອນບ້ານໂພນໄຮພຸ້ນ. ໂອ້ ນັ້ນແຫຼະເພິ່ນ ຢູ່ນຳລາວເດ້ເຮົາ. ເອີ ຢູ່ນຳຜູ້ໄທເນາະ. ເອີ ຢູ່ນຳຜູ້ໄທຫັ້ນ. ແລ້ວມາຢູ່ພີ້ ນັ້ນແຫຼະເພິ່ນຈັ່ງເວົ້າລາວ ຈະເວົ້າລາວເກັ່ງ. ຢູ່ນຳຊ່ອຍນີ້ແຫຼະ. ມາຢູ່ນຳອາຊ່ອຍລາວ. ຢູ່ນຳພູນຳຜານີ້ອີກ. ເມື່ອຢູ່ໃນເມືອງ ອອກມາຢູ່ພີ້ອີກເນາະ. ເອົາ ຖາມຄວາມຮູ້ສຶກ ຢູ່ໃນເມືອງກັບຢູ່ນີ້ ອັນໃດມ່ວນກວ່າກັນ? ມ່ວນຄືເກົ່າຫັ້ນແຫຼະ. ມ່ວນຄືເກົ່າເນາະ. ເອີ. ຢູ່ພຸ້ນພັດໄດ້ເຫັນແສງສະຫວ່າງເນາະ. ເອີ ທຸກແນວແຫຼະ. ສະດວກສະບາຍ. ສະດວກສະບາຍຫັ້ນແຫຼະ ໄປຍ່າງໄປຍ່າງມາກໍມັນສະດວກເດີ. ບັດຢູ່ນີ້ເດ້ ໃຊ່ແມ່ເຖົ້າ? ໄປຈົນຈະຕາຍ. ຫັ້ນເຈີຈົນຜືດເຖົ້າ ບໍ່ເຄີຍເຫັນພູ. ບັດນີ້ມາຢູ່ພີ້ເດ້ແມ່ເຖົ້າ ເປັນໃດຊີວິດຢູ່ນີ້? ຢູ່ນີ້ເຮົາຫັ້ນນະ ມີຄວາມສຸກຢູ່ບໍ່? ຢູ່ນຳຊາວເຖົ້ານີ້ ເອົາຜູ້ເຖົ້ານີ້ ແຫຼະ. ແລ້ວຈະມີຄວາມສຸກບໍ່ຢູ່ນີ້? ມີຄວາມສຸກຢູ່. ມີຄວາມສຸກເນາະ. ບໍ່ໄດ້ໃຊ້ເງິນຫຼາຍເນາະແມ່ເຖົ້າເນາະ. ເອີ ບໍ່ໄດ້ເງິນຄຳອີຫຍັງ. ແຕ່ວ່າມີຄວາມສຸກເນາະ. ເອີ ມີແຕ່ຄວາມສຸກ ຫາກິນຫາເກາະນີ້ແຫຼະ. ສະບາຍເນາະ. ເຮັດໄຮ່ເຮັດສວນນີ້ແຫຼະ. ໂອ້ ນີ້ເພິ່ນ ແຕ່ກ່ອນເພິ່ນຢູ່ໃນເມືອງພີ່ນ້ອງ. ຢູ່ໃນເມືອງຫັ້ນແຫຼະ. ບ້ານໂພນໄຮ. ບ້ານໂພນໄຮ. ເຊໂປນພຸ້ນແຫຼະເນາະ. ບັດເພິ່ນມາຢູ່ ຕາຍສີ່ຜົວຢູ່ຫັ້ນ ແລ້ວກໍເຮົາມັນໜີໄປແລ້ວ. ໂດຍ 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 ໂດຍ. ໄດ້ຢູ່ຫັ້ນແຫຼະ. ແຕ່ວ່າປັບໂຕ ແລກໆກໍປັບໂຕຍາກເຕີບເນາະ ມາຢູ່ນີ້. ເອີ ຍາກຫັ້ນລະ. ໂດຍ ໂດຍ ຂອບໃຈ ຂອບໃຈແມ່ເຖົ້າ. ນີ້ພີ່ນ້ອງ ເສັ້ນທາງອອກໝູ່ບ້ານເພິ່ນລະທາງນີ້ເນາະ. ໝູ່ບ້ານກາງປ່າ ເສັ້ນທາງບໍ່ມີເສັ້ນທາງ ແບບວ່າເພິ່ນແປງ ເພິ່ນບໍ່ໄດ້ເຮັດຖະໜົນເຂົ້າມາເນາະພີ່ນ້ອງເນາະ ກໍຊິຍາກແດ່ເສັ້ນທາງມາ. ໂອ້ ລຳບາກເລີຍລະ ບໍ່ແມ່ນຍາກທຳມະດາ. ມັນກໍເຮືອນເພິ່ນ. ໂອ້ ມີຮ້ານຄ້າ ຮ້ານຂາຍເຄື່ອງພ້ອມເດ້ພີ່ນ້ອງ. ແຖວນີ້ໜ້າຈະເປັນບ່ອນຕຳເຂົ້າຕຳນ້ຳ ທາງດ້ານໜ້າເຮົານະ. ຕ້ອງມາແຕ່ເຊົ້າ ຖ້າຢາກເຫັນເພິ່ນຕຳເຂົ້າເນາະ. ຮ້ານຕຳ ບ່ອນຕຳເຂົ້າເພິ່ນ. ໂອ້ ອຸປະກອນສ່ຳໂຮງສີໜຶ່ງພຸ້ນແຫຼະພີ່ນ້ອງ. ເບິ່ງອັນຂີ້ແກບເຕັມໝົດແຖວນີ້. ເຮັດຫຍັງ? ຜ່າໝາກກະບົກ. ທຸກຄົນຜ່າໝາກກະບົກຢູ່. ໂດຍ ໂດຍ ໂດຍ. ມີຮ້ານຂາຍເຄື່ອງເດ້ພີ່ນ້ອງ ຢູ່ນີ້ກະ. ໂອ້ ແຕ່ວ່າເຄື່ອງກໍຢາກນ້ອຍແລ້ວ. ຊຸບເປີມາເກັດ ມີປອງປູປອງປາ ມີໄຟແຊັກ ມີຢາສະຫົວ ນ້ຳຫວານເນາະ. ບ້ານກາງປ່າບໍ່ມີໄຟຟ້າເດ້ພີ່ນ້ອງ. ເສັ້ນທາງອອກໄປສູ່ໝູ່ບ້ານນັ້ນເນາະ ທາງພຸ້ນ ເສັ້ນທາງອອກໄປພຸ້ນແຫຼະ. ດຽວເຮົາຊິໄປໝູ່ບ້ານຕໍ່ໄປອີກພີ່ນ້ອງເອີຍ. ຖືວ່າຄົນຢູ່ເຮືອນຢູ່ບ້ານຫຼາຍມື້ນີ້. ເພິ່ນແລ້ວ ຮູດເຂົ້າຮູດນ້ຳແລ້ວເດ້ ຮູດເຂົ້າແລ້ວລະ ກ່ຽວເຂົ້າແລ້ວລະ. ນີ້ແຫຼະພີ່ນ້ອງ ພໍ່ເຖົ້າເພິ່ນ ພໍ່ເຖົ້າຊື່ໃດກໍພໍ່ເຖົ້ານະ? ອໍ ເຈົ້າຊື່ໃດພໍ່ເຖົ້າ? ເຮົານີ້ອາຊວຍໂຊ. ອາຊວຍໂຊ. ອໍ ອັນນີ້ເມຍເຮົາ. ພໍ່ເຖົ້າຢູ່ບ້ານນີ້ຈັກປີແລ້ວຢູ່? ໂອ້ ແຕ່ກີ້ຫຼາຍແລ້ວ ເຮົານີ້ປະແຕ ເຮົານີ້ນັ່ງທ່ຽວ ເຮົານີ້ ອາຍຸເຮົານີ້. ເຈົ້ານີ້ ເຈົ້າກົກເຈົ້າເຫຼົ່າເລີຍ. ຄືເຮົາແນ່ຢູ່ບ້ານນີ້ ເຈົ້າກົກເຈົ້າເຫຼົ່າ. ຕັ້ງແຕ່ສະໄໝໃດ? ແຕ່ສະໄໝມັນຝຣັ່ງແຕ່ເກົ່ານະ ຢູ່ບ້ານນະ ອັນນີ້ມັນຕັດມັນ. ຕັ້ງແຕ່ສະໄໝຝຣັ່ງພຸ້ນ. ແຕ່ນັ້ນເລີຍເຮົານະ ອາຍຸເຮົານະ 79 ປີ ປີ 2025 ນະ. 79 ປີເນາະ. ເຈົ້າຢູ່ຕັ້ງແຕ່ເກີດຢູ່ນີ້ເລີຍ? ເກີດຢູ່ນີ້ເລີຍ. ໂອ້ ຕັ້ງແຕ່ກ່ອນນີ້ຈັກຫຼັງຄາເຮືອນຊະແຕ່ກ່ອນ? ຫຼາຍແຕ່ເກົ່າ ເຮົາຢູ່ນຳທາງອັນສະບາຍອັນ ຍ້າຍອອກໄປຢູ່ພຸ້ນໝົດ. ໂອ້ ຍັງຜູ້ດຽວເຮົາ. ແຕ່ວ່າແຕ່ກ່ອນນີ້ເຈົ້າຢູ່ນີ້ແລ້ວເນາະ? ເຮົານີ້ ເຮົາສອງຄົນເຮົານີ້ຢູ່ນຳ. ແຕ່ກ່ອນນີ້ຫຼາຍເນາະ? ຫຼາຍແຕ່ກ່ອນ ບ້ານ ແຕ່ເກົ່າ. ໂດຍ ບ້ານນີ້ຍັງເຫຼືອຈັກຫຼັງຄາຢູ່ບ້ານນີ້? ໃນນີ້ 15. ຍັງເຫຼືອ 15 ຫຼັງຄາເຮືອນເນາະ. 15. ພໍ່ເຖົ້າບໍ່ຢາກອອກໄປຢູ່ນອກບໍ່? ອອກກໍບໍ່ໄດ້ຢູ່ ບໍ່ໄປໄດ້ຢູ່ອອກອັນນີ້. ບໍ່ຢາກອອກໄປຢູ່ພຸ້ນບໍ່? ຄືບໍ່ໄດ້ອອກເນາະ ອັນນີ້ເຮົາຍັງຜູ້ເຖົ້ານີ້ເອົາໄມ້ອັນນີ້ເຮົາ ຍັງສອງຄົນ. ຢ່າງນັ້ນພາກັນໄປຢູ່ນອກ ບໍ່ຢາກໄປບໍ່? ບໍ່ຢາກໄປບໍ່ ໄປຢູ່ພຸ້ນ ໄປຢູ່ແຄມທາງພຸ້ນ ບໍ່ຢາກໄປບໍ່? ເອົ້າ ຄືແຕ່ວ່າບໍ່ໄດ້ຢາກໄປແລ້ວ ເຮົານີ້ກໍຢູ່ແຕ່ເມືອງເປັນບ້ານເກີດ. ພໍ່ເຖົ້າເຮົາຕາຍໝົດ. ເຈົ້າກົກເຈົ້າເຫຼົ່າເນາະ. ພໍ່ເຈົ້າກໍຢູ່ນີ້ແຫຼະເນາະ ບ້ານເກີດ. ຕາຍຢູ່ນີ້ແຫຼະ. ມັກອ້າຍນ້ອງເຮົາກໍຕາຍຢູ່ນີ້ ຢູ່ນີ້ໝົດ. ຢູ່ນີ້ ພໍ່ແມ່ອ້າຍນ້ອງເຮົາ. ໂອ້ ຢູ່ນີ້ແຫຼະນີ້. ບໍ່ອອກເນາະເຈົ້າເນາະ ຢູ່ນີ້ເລີຍ ເຈົ້າກໍຊິຢູ່ນີ້ເລີຍເນາະ. ໂດຍ ເພິ່ນນີ້ ບ້ານນີ້ປຸກສ້າງຕັ້ງແຕ່ສະໄໝສົງຄາມເນາະ. ສະໄໝສົງຄາມ ຕັ້ງແຕ່ຝຣັ່ງບໍ່? ແຕ່ຍັງແຕ່ຝຣັ່ງເຮົາຢູ່ນີ້. ເຈົ້າກໍທັນເຫັນບໍ່ຝຣັ່ງກະ? ເອົ້າ ເຮົາເຫັນອາຍຸເຮົານັ້ນບໍ່ 79 ປີ ປີ 2025 ເນາະ ໄປບໍ່ເຫັນເນາະ. ໂດຍ ເພິ່ນ ຢູ່ສະໂປນນັ້ນ ປະລາລົດກໍແຕ່ຍາມຝຣັ່ງຢູ່ນີ້ແມ່ນບໍ່? ໂອ້ ໂດຍ ຕະໂຄງພຸ້ນ. ໂດຍ ເຮົາຈະຮູ້ ລູກຫຼານເຮົາ ອັນນີ້ກໍສະໄໝນີ້ກໍບໍ່ຈັກ ຍາມເຖົ້າເຮົານີ້. ໂດຍ ເອົາ ຂອບໃຈ ຂອບໃຈພໍ່ເຖົ້າ ເພິ່ນໃຫ້ຂໍ້ມູນດີເນາະ. ໂອເຄເນາະພີ່ນ້ອງເນາະ ເຮົາຈະໄດ້ເດີນທາງໄປອີກໝູ່ບ້ານໃໝ່ເນາະ. ສຳລັບໝູ່ບ້ານນີ້ເຮົາກໍຊິໄດ້ຈົບ EP ນີ້ໄວ້ສ່ຳນີ້ກ່ອນເນາະ ເດີນທາງຕໍ່ພີ່ນ້ອງ. ແຕ່ມີທາງຊາວບ້ານເພິ່ນວ່າ ມີຕົ້ນໄມ້ໃຫຍ່ລົ້ມທັບທາງທາງໜ້າ ເພິ່ນບໍ່ຮູ້ວ່າຊິໄປໄດ້ຫຼືບໍ່ພີ່ນ້ອງ. ຖ້າໄປບໍ່ໄດ້ເຮົາກໍຊິກັບຄືນອີກເນາະ ເພາະວ່າຕົ້ນໄມ້ໃຫຍ່ມັນຂວາງທາງຢູ່ເນາະ. ນີ້ກໍເລື່ອງລາວ ອັນນີ້ຄືບ້ານລະເຈືອດພີ່ນ້ອງ ເມືອງເຊໂປນ ແຂວງສະຫວັນນະເຂດເນາະ ໝູ່ບ້ານກາງປ່າພີ່ນ້ອງ. ໂອເຄເນາະ ເດີນທາງຕໍ່. ຢາງຮົ່ວເລີຍພີ່ນ້ອງເອີຍ ຢາງຊຶມ ຢາງຮົ່ວເລີຍ. ເຮົາໄດ້ຢືມບັງສູບເພິ່ນມາສູບ ເຮົາພັດບໍ່ມີໃສ່ໃນເຂົ້າມາ. ມັນຊຶມຊື່ໆ. ນີ້ພີ່ນ້ອງ ເນຍ ປິ່ນຂຶ້ນດູ ມີນ້ຳ ມັນຄືແບບນີ້ເນາະ ມັນຟົດປັບປັບ. ຫຼືມັນເປັນນຳອັນນີ້ເຮົານີ້ ແຕ່ຍັງແຂງຢູ່ເດ້. ເຂົາວ່າສົມມຸດມັນ ຄືລາວວ່າແລ້ວ ຄັນມັນໂຫນີ້ມັນກໍ ເຮົາສູບນີ້ມັນກໍຍັງແຂງຢູ່ເດ້. ມັນຊຶມອອກ ມັນຊຶມອອກເນາະ ແຕ່ວ່າມັນຍັງແຂງຢູ່. ເຮົາສູບນີ້ກໍໄດ້ລະ 10 ປາຍນາທີເນາະ. ແລ້ວເຮົາຊິໄປຕໍ່ຫຼືຊິອອກ? ອອກຫັ້ນແຫຼະ ກັນເວັນດີກວ່າ. ອອກແລ້ວກໍອອກ ຄືວ່າຊິເດີນທາງອອກຄືນພີ່ນ້ອງເອີຍ ມັນຕີນລົດເຮົາບໍ່ ແຕ່ໝູ່ບ້ານດຽວນີ້ ບໍ່ປອດໄພ. ເຮົາບໍ່ໄດ້ມີໃສ່ໃນ ແລ້ວກໍບໍ່ມີເຫຼັກງັດ ແລ້ວກໍບໍ່ມີແນວສູບລົມອີກ ບໍ່ ອຸປະກອນ. ທີ່ຈິງເຂົ້າມາແບບນີ້ມັນຕ້ອງມີຄົບໝົດ. ກໍຊິອອກຄືນ ຈົບທຣິບນີ້ໄວ້ພຽງເທົ່ານີ້. ເອີຍ.